ພໍ່ໜິງບໍ່ໄດ້ລົງຄລິບຫຼາຍມື້ ຫຼັງຈາກແລ້ວໄຮ່ແລ້ວນາ ແລ້ວກະພໍ່ໜິງກໍນີ້ແຫຼະ ຊິມາຢູ່ສວນນີ້ແຫຼະ ມາຫາຕັດຫຍ້າ ລ່ອນຫຍ້າສວນຢາງກ່ອນ. ສະບາຍດີ ສະບາຍດີ FC ພໍ່ໜິງ ມື້ນີ້ພໍ່ໜິງຢູ່ສວນ ເຂົ້າມາຫາຕັດຫຍ້າ ລ່ອນຫຍ້າ ແລ້ວໄຮ່ແລ້ວນາແລ້ວເດ້. ພໍ່ໜິງກໍບໍ່ໄດ້ລົງຄລິບເປັນອາທິດແລ້ວ ມື້ນີ້ຊິມາຖ່າຍທຳເບິ່ງ ມາຖ່າຍໃຫ້ FC ເບິ່ງ. ພໍ່ໜິງກໍຕັດຢາງຢູ່ສວນ ມາຕັດຢາງມານີ້ ຕັດຫຍ້າແດ່ ຕັດຢາງແດ່ ໃກ້ຊິໄດ້ຂາຍແລ້ວເດ້ ຂີ້ຢາງພໍ່ໜິງກໍໄດ້. ພໍ່ໜິງຊິຫາເລາະເບິ່ງ ອາກາດໜາວ ອາກາດໜາວ ຫວ່າງເດືອນ 12 ອອກໃໝ່ນີ້ນະ ນີ້ຂີ້ຢາງພໍ່ໜິງກໍໃກ້ຊິໄດ້ຂາຍ ມື້ອື່ນມື້ຮືນີ້ກໍຊິພາກັນຂາຍຂີ້ຢາງແລ້ວເດ້ ບ້ານນີ້ເດ້. ນີ້ ຢາງອອກໄດ້ ພໍ່ໜິງຊິພາເລາະເບິ່ງ. ອັນອາກາດມັນຊິໜາວໆ ເຢັນໆ ເລັກໆ ນ້ອຍໆ ຄືນີ້ນະ ອັນເດືອນ 12 ອອກໃໝ່ນີ້ນະ 21 22 ອົງສາ. ອຸ້ຍ ຈະມາສາດຖືກຄີງຍາມນີ້ນະ. ຕັດຢາງກະຄັກນີ້ ຂີ້ຢາງກະເດ້ ຈະພູດຈະພູນຢູ່. ຈັກໜ້ອຍກໍຊິໄດ້ແກະຂາຍເລີຍນີ້ ໂປະໃຫຍ່ເຕັມ. ໝູ່ວ່າມື້ອື່ນມື້ຮືນີ້ຊິພາກັນຂາຍ. ອາກາດເຢັນ ອາກາດຊິໜາວໆ ໜ້ອຍໜຶ່ງ. ຢາງກໍອອກດີເຮີ້ຍ. ພໍ່ໜິງຊິພາເລາະເບິ່ງ ຊິໄດ້ແກະແລ້ວເດ້ ຂີ້ຢາງກໍໄດ້. ຢູ່ທາງບ້ານອື່ນເປັນແນວໃດເດ້ ອາກາດເປັນແນວໃດເດ້ເນາະ? ຢູ່ທາງເມືອງໄທເປັນແນວໃດ? ໜາວເຢັນຄືທາງຝັ່ງລາວລະບໍ່? ທາງນີ້ນະ ທາງເມືອງໄທນະ ຢູ່ທາງຝັ່ງລາວນີ້ ໂອ້ ຮູ້ສຶກວ່າຊິເຢັນໆ ແລ້ວເດ້. ເບິ່ງອຸນຫະພູມກະ 21 22 23 ກາງຄືນນະ ກະຕົກກາງເວັນກະຮ້ອນອີກຄືເກົ່າ ກະບໍ່ປານ ຢາງອອກ ອາກາດເຢັນ ອາກາດເຢັນແລ້ວຢາງອອກດີ. ເຕັມໂປະມັນລະ. ອັນນີ້ນີ້ຈັກມີດ ອັນ ຫົກມີດ ເຈັດມີດ ຫົກມີດ ເຈັດມີດ ຫົກຄືນ. ນີ້ ໂຕເຕັມໂປະ ໂຕມັນອອກຫຼາຍລະ. ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດມີດ ເບິ່ງດູ. ໂອ້ ແຖວມັນຕາຍ ຕົ້ນຮາງຫັ້ງອອກ ຕົ້ນຮາງໆ ນະ. ໄປເບິ່ງຕົ້ນນັ້ນ ພັນນັ້ນຫັ້ນ 251 ຕົ້ນໃຫຍ່ ອອກດີແທ້ເດ້ ຊິພາເບິ່ງ. ນີ້ ຕົ້ນນີ້ກໍ 251 ນີ້ ເບິ່ງໃບມັນກໍຮູ້ ນີ້ນະ ເຫັນບໍ່? ມັນອອກຈົນຢາດຖິ້ມເຮີ້ຍ. ພໍແລ້ວເດ້ ຄັກຢູ່. ມັນອອກແຕ່ຍາມໜາວ ຢາງນີ້ນະ. ນີ້ ແຖວຫ່າງໆ ຫັ້ງອອກ ແຕ່ລະຕົ້ນນະ. ຕົ້ນນີ້ຫ່າງອອກກວ່າໝູ່ ສອງໂປະ ສາມໂປະ ສີ່ໂປະເນາະ. ເລິກເດີເຈົ້າ. ຢາງນ້ອຍກໍອອກ ຢາງເປີດໃໝ່ກໍ ພໍ່ໜິງວ່າຊິໄປເບິ່ງ ພາໄປເບິ່ງຢາງເປີດໃໝ່ ຢາງນ້ອຍອອກຄືກັນເດ້. ອັນນີ້ກໍຢາງໃຫຍ່ນີ້ ຢາງໃຫຍ່ ຢາງນ້ອຍຢູ່ທາງໃນ ພາໄປເບິ່ງຢາງນ້ອຍ. ມັນອອກດີ ອາກາດມັນເຢັນ ມັນອອກ ກໍໃສ່ຝຸ່ນແດ່ ຕົ້ນປີກໍໃສ່ ປາຍປີກໍໃສ່ ປາຍປີກໍໃສ່ ໃສ່ຕັ້ງແຕ່ເດືອນ 10 ປາດໂທ້ ມັນໄຫຼຖິ້ມ. ໂອ້ ເຕັມໂປະ ອັນນີ້ກໍໄຫຼຖິ້ມ ປາດໂທ້ ມັນອອກ ອາກາດເຢັນແລ້ວມັນອອກ. ໂຕນີ້ກໍອອກໂປະໃຫຍ່ເດ້ ໄຂ່ມັນກໍຍັງຫຼົ່ນ. ເບິ່ງຢາງນ້ອຍພໍ່ໜິງຫາກະເປີດນີ້ກໍ ນີ້ ຫາກະໄດ້ຫ້າມີດ ເຄິ່ງໂປະ ຄ່ອນໂປະເລີຍໄດ໋. ຄັກຢູ່ ອັນນີ້ນະ ພັນ ຊິແມ່ນ 251 ຕາມເບິ່ງ ພັນ 251. ຢາງອັນນີ້ນະ ປູກເມັດແລ້ວຕິດຕາເອົາເອງ ມັນກໍອອກດີຢູ່ເດ້ ເປັນນຳຜຸຍບໍ່? ອັນນີ້ກໍຫວ່ານຜຸຍ ຕົ້ນປີ ປາຍປີ ປາຍປີຫາກະຫວ່ານ ອັນນີ້ກໍຫາກະຫວ່ານ. ນີ້ຢາງເປີດໃໝ່ກໍ ຮາວນີ້ກໍໂອເຄແລ້ວ ຫ້າມີດ ຫ້າຄືນໜຶ່ງໄດ໋ນີ້ນະ. ໂປະໃຫຍ່ມັນກໍເຄິ່ງໂປະ ຄ່ອນໂປະ ກໍໂອເຄຢູ່ເດ້ ຮາວນີ້ໃຊ້ໄດ້ຢູ່. ຢ່າງໜ້ອຍຜູ້ໜຶ່ງເປີດເພີ່ມ 400-500 ຕົ້ນນີ້ແຫຼະ ປີໜ້າຈັ່ງເພີ່ມອີກ. ມັນຍັງໃຫຍ່ບໍ່ທັນກັນຢູ່ ຍັງບໍ່ສະເໝີກັນຢູ່. ອັນນີ້ກະເດ້ ເຄິ່ງໂປະ ຢ່າງໜ້ອຍນີ້ກະໄດ້ ຢ່າງໜ້ອຍນີ້ກະ 2000 ກວ່າຕົ້ນ ຫາກະເປີດ 400-500 ຕົ້ນໜຶ່ງ ມັນຍັງໃຫຍ່ບໍ່ສະເໝີກັນ ບໍ່ທັນກັນ. ນີ້ ຕົວນີ້ນະ ຄ່ອນໂປະໄດ໋ນີ້ນະ ຫາກະຫ້າມີດ ອອກຮາວນີ້ແຫຼະ ໂອເຄໄດ໋ນີ້. ນີ້ ໜ້າຢາງກະໄດ້ ພໍ່ໜິງຕັດເອງ ບໍ່ງາມປານໃດ ບໍ່ເນັ້ນງາມ ບໍ່ເນັ້ນງາມ ພໍ່ໜິງເນັ້ນມັນອອກ. ໂອ້ຍ ຍຸງ ຍຸງ ຍາມນີ້ກໍຍັງມີຍຸງຢູ່ ທາງໃນພຸ້ນ ຖ່າຍໃຫ້ເບິ່ງກ່ອນ. ສ່ຳນີ້ກ່ອນ ຖ່າຍໃຫ້ເບິ່ງສ່ຳນີ້ກ່ອນ. ຮອບໜ້າຮອບໃນຍັງຖ່າຍໃຫ້ເບິ່ງອີກ. ຜູ້ໃດເຫັນຫັ້ນກະເບິ່ງຄລິບພໍ່ໜິງກະຄອມເມັນເດີ ຄອມເມັນ ກົດໄລກົດແຊໃຫ້ກະໄດ້ ຄອມເມັນເປັນກຳລັງໃຈໃຫ້ແດ່. ດຽວນີ້ພໍ່ໜິງອາທິດໜຶ່ງ ອາທິດກວ່າຈັ່ງໄດ້ລົງຄລິບເທື່ອໜຶ່ງ ບໍ່ໄດ້ຄ່ອຍລົງ ຄາວຽກກ່ຽວຄົກກ່ຽວເຂົ້າຮະ. ເຂົ້າກະກ່ຽວແລ້ວແລ້ວດອກ ບາດນີ້ນະ ແລ້ວເຂົ້າແລ້ວນ້ຳແລ້ວ ມີແຕ່ຊິເລັ່ງໃສ່ທັງນີ້ແຫຼະ ທັງຕັດຢາງ ທັງຢາງ ທັງມັນນີ້ແຫຼະ. ສະບາຍດີ ສະບາຍດີ FC ຄລິບໜ້າພໍ້ກັນໃໝ່ ສະບາຍດີ.